ຖ້າຫາກວ່າທຸກຄົນມີງົບຢູ່ 300 ດອນ ຢາກເທຣດ ແລະ ທຳກຳໄລຈາກຕະຫຼາດໄດ້ ເຮົາຈະຕ້ອງໃຊ້ເທັກນິກ ແລະ ວິທີການໃດ? ເຊິ່ງໃນຄລິບນີ້ເນາະ ດຽວຕຸ້ຍຈະມາສາທິດວິທີການເຂົ້າອໍເດີ ໂດຍການນຳໃຊ້ຖານແນວຮັບ ແລະ ກະແນວຕ້ານ ມາເປັນຕົວຊ່ວຍໃນການອອກອໍເດີ. ເຊິ່ງກະຫຼາຍໆຄົນເນາະ ກະຮູ້ວ່າແນວຮັບແນວຕ້ານມັນແມ່ນອີ່ຫຍັງ ແຕ່ບໍ່ຮູ້ວ່າເຮົາຈະໃຊ້ໃນຈຸດໃດ. ສະນັ້ນເນາະ ໃນຄລິບນີ້ ດຽວຕຸ້ຍຈະມາສາທິດການເຂົ້າອໍເດີ ໂດຍການລໍຈັງຫວະເຂົ້າຕາມຖານແນວຮັບ ແລະ ກະແນວຕ້ານ ຫຼື ຈຸດທີ່ກຣາຟນັ້ນມັນມີການພັກໂຕນັ້ນເອງ. ໂອເຄເນາະ ຕອນນີ້ຕຸ້ຍກະຢູ່ໃນກຣາຟຂອງອີເທີຣຽມ ໃນກຣາຟຂອງອີເທີຣຽມເປັນທີ່ຮຽບຮ້ອຍແລ້ວ. ເຊິ່ງງົບທີ່ຕຸ້ຍເອົາມາກໍຄືຢູ່ທີ່ 300 ຕຸ້ຍເປົ້າໝາຍກຳໄລກໍຄື 50 ດອນ ເປົ້າໝາຍກຳໄລຄື 50 ດອນ. ດຽວມາເບິ່ງເນາະວ່າຕຸ້ຍຈະເທຣດແບບໃດ ລໍເຂົ້າຈັງຫວະໃນຈຸດໃດ ໃນການອອກອໍເດີ. ເຊິ່ງຈຸດທີ່ຕຸ້ຍລໍ ທີ່ຄອນເຟີມວ່າຈະເປັນຈຸດບາຍແທ້ໆ ໜຶ່ງ ໃນຈຸດນີ້ ຈຸດນີ້ເນາະ ເປັນຈຸດທີ່ກຣາຟເຄື່ອນທີ່ລົງມາຕ່ຳສຸດ ແລ້ວກະເປັນຖານແນວຮັບຂອງມັນ ນະປັດຈຸບັນນີ້ ນະປັດຈຸບັນນີ້ ຄືຖ້າວ່າກຣາຟລົງມາຕາມໂຊນນີ້ນີ້ ແນ່ນອນ ຕຸ້ຍຈະບາຍຂຶ້ນໄປ. ແລະ ຈຸດຕໍ່ໄປເຮົາເນາະ ຈຸດທີ່ຕຸ້ຍນັ້ນຈະກົດເຊລ ຄືໃນຈຸດນີ້ ທຸກຄົນສັງເກດເບິ່ງເນາະ ໃນຈຸດນີ້ຄືວ່າເປັນຫຍັງຈຶ່ງວ່າກົດເຊລລົງມາ? ຄືທຸກຄົນສັງເກດເບິ່ງເນາະ ກຣາຟໃນຈຸດທີ່ເຮົາຈະສັງເກດຈຸດຊື້ຈຸດຂາຍ ຖ້າຫາກວ່າກຣາຟມັນຂຶ້ນມາຕາມໂຊນນີ້ ອະດີດ ເຫັນບໍ່? ໂຊນນີ້ມັນເປັນຈຸດທີ່ກົດດັນລາຄາລົງມາຢູ່ແລ້ວ ເຫັນບໍ່? ໃນໂຊນນີ້ສັງເກດເບິ່ງຈາກສອງຈຸດນີ້ ເຖິງແມ່ນວ່າຈຸດນີ້ມັນເຄີຍທະລຸຂຶ້ນໄປກໍຕາມ ແຕ່ເຮົາມາເບິ່ງຍ້ອນຫຼັງແລ້ວ ຈຸດນີ້ຈັ່ງໃດມັນກໍມີແຮງຂາຍທີ່ເທລົງມາຢູ່ແລ້ວ. ມາ ອໍເດີນີ້ໄປທີ່ 20 ດອນ. ໂອ້ ຖ້າວ່າແທ່ງຕົວນີ້ເປັນຂຽວໜ້ອຍນີ້ ໂອ້ ແຮ່ງຍິ່ງໝັ້ນໃຈເລີຍ. ແຕ່ວ່າມາ ຂຶ້ນໄປຕາມມີແຮງຂາຍເທລົງມາຢູ່ ເຮົາກໍເລືອກໄປທີ່ຝັ່ງຂາຍ. ອັນນີ້ຄືໃນການລໍຈັງຫວະໃນການເຂົ້າອໍເດີ ໃນການເຂົ້າອໍເດີເຊລ ຫຼື ອໍເດີບາຍ ຕາມຖານແນວຮັບ ແລະ ກະແນວຕ້ານ. ເຮົາສັງເກດເລີຍເນາະວ່າກຣາຟມັນຂຶ້ນໄປຕາມຈຸດເກົ່າ ຫຼື ອະດີດຂອງມັນທີ່ເຄີຍມີການກົດດັນລາຄາ ຫຼື ຜັກດັນລາຄານີ້ນະ ເຮົາສາມາດທີ່ຈະໄປຕາມອະດີດໄດ້. ແຕ່ທັງນີ້ທັງນັ້ນເນາະ ເຮົາກໍຕ້ອງເບິ່ງທີ່ຜ່ານມາຂອງມັນພ້ອມ ເບິ່ງທີ່ຜ່ານມາຂອງມັນພ້ອມວ່າ ໂອເຄ ມັນເປັນແບບໃດ ເຮົາກໍຕ້ອງເບິ່ງອະດີດທີ່ຜ່ານມາຂອງມັນພ້ອມ. ມາ ດຽວມາເບິ່ງອໍເດີນີ້ກ່ອນເນາະ ວ່າຈະວິນງາມໆບໍ່. ໂອເຄ ນີ້ ວິນໄປງາມໆ. ເຮົາຕ້ອງລໍໃຫ້ມັນເຂົ້າຕາມຈັງຫວະເນາະ ບໍ່ແມ່ນວ່າອອກໄປແບບມົວ ຄືໃນຈຸດນີ້ເຫັນບໍ່? ຂ້ອຍກໍລໍໄດ້ໃຫ້ກຣາຟມັນເຄື່ອນທີ່ຂຶ້ນມາຕາມໃນຈຸດນີ້ ເຮົາຈຶ່ງອອກອໍເດີ. ຖ້າວ່າມັນບໍ່ໄດ້ຕົງກັບເງື່ອນໄຂຂອງເຮົາ ຈະບໍ່ອອກເລີຍ ຈະບໍ່ອອກເລີຍ. ຄືໃນຈຸດນີ້ເນາະ ອໍເດີນີ້ຂ້ອຍຈະບໍ່ອອກ ຂ້ອຍບອກເລີຍວ່າຂ້ອຍຈະບໍ່ອອກ. ຖ້າຫາກວ່າເຮົາສັງເກດນີ້ ຈຸດນີ້ຖ້າວ່າອອກໄດ້ນີ້ ຈຸດນີ້ເປັນຈຸດກົດດັນທີ່ມີແຮງຂາຍ ໃນອະດີດທີ່ຜ່ານມາ ກໍຖາມວ່າໄດ້ບໍ່? ກໍໄດ້ເນາະ ເຫັນບໍ່? ຄືໃນຈຸດນີ້ ປຶບ ມີແຮງຂາຍມັນເທລົງມາ. ແຕ່ຢ່າລືມເນາະ ໃນຈຸດດຽວກັນມັນກໍມີແຮງຊື້ຜັກດັນຂຶ້ນໄປພ້ອມເນາະ ໃນຈຸດນີ້ ເຫັນບໍ່? ມັນມີສອງຈຸດທີ່ກ້ຳກຶ່ງ ກ້ຳກຶ່ງ. ສະນັ້ນເນາະ ໃນຈຸດນີ້ກໍເລີຍວ່າບໍ່ຄວນທີ່ຈະອອກອໍເດີເທື່ອ. ຂ້ອຍກໍເລີຍວ່າບໍ່ໄດ້ອອກ ມາ ຊຶ່ງລໍໃນຈຸດຂາຍອີກຕໍ່ໄປ ຈຸດຂາຍອີກຕໍ່ໄປກໍຄືລໍໃຫ້ມັນຂຶ້ນມາຕາມຈຸດນີ້ອີກ ຫຼືວ່າລໍໃຫ້ມັນລົງມາທົດສອບຈຸດນີ້ປຶບ ແລ້ວມັນຂຶ້ນມາຫາຈຸດນີ້ນີ້ ເຮົາຂາຍໄດ້. ຖ້າມັນຍັງບໍ່ລົງມາທົດສອບນີ້ ຍັງຂາຍບໍ່ໄດ້. ໂອເຄ ດຽວມາເບິ່ງໃນອໍເດີນີ້ອີກເນາະ ດຽວເບິ່ງໃນອໍເດີນີ້ອີກ. ອໍເດີນີ້ຖ້າຫາກວ່າເຮົາຂາຍນີ້ ຂາຍໄດ້ບໍ່? ຍັງ ຍັງເນາະ ຮອນດ້າ ຍັງ. ຄືຖ້າວ່າຂາຍ ຢ່າລືມເນາະ ໃນຈຸດນີ້ ໃນອະດີດນີ້ ໃນຈຸດໃກ້ໆນີ້ ມັນກະມີແຮງຊື້ທີ່ຜັກດັນລາຄາໄປຢູ່ ຍັງຂາຍທີ່ວ່າສ່ຽງ. ສະນັ້ນເນາະ ກໍເລີຍວ່າຜ່ານໄປກ່ອນ. ຊຶ່ງໃນການເທຣດແບບນີ້ຈະເປັນການເນັ້ນລໍຈັງຫວະໃນການເຂົ້າອໍເດີທີ່ໃນຈຸດທີ່ມັນຊັດເຈນ ຈຸດທີ່ມັນບໍ່ຊັດເຈນຈະບໍ່ເຂົ້າເລີຍ. ຖ້າວ່າໃຜທີ່ຢາກຈະເທຣດເນາະນະ ຢາກຈະທຳກຳໄລຈາກຕະຫຼາດໄດ້ ເຮົາຕ້ອງລໍໃນຈັງຫວະທີ່ມັນຊັດເຈນ ລໍຈັງຫວະທີ່ມັນຊັດເຈນ ແລ້ວເຮົາຈຶ່ງຄ່ອຍເຂົ້າອໍເດີ. ບໍ່ແມ່ນວ່າເຮົາຍັງລັງເລ ຍັງບໍ່ໝັ້ນໃຈຢູ່ ເຮົາກໍອອກ. ມາ ແລະ ຖາມວ່າໃນການທີ່ເຮົານັ້ນໝັ້ນໃຈແລ້ວ ອອກໄປນີ້ວິນທຸກໄມ້ບໍ່? ບໍ່ເນາະ. ຕຸ້ຍບອກເລີຍວ່າ ເຖິງແມ່ນວ່າເຮົາຈະໝັ້ນໃຈສ່ຳໃດກໍຕາມ ໃນການອໍເດີຂອງເຮົາ ມັນຈະບໍ່ມີຄຳວ່າ 100% ແຕ່ວ່າມັນມີໂອກາດທີ່ຈະວິນຄ່ອນຂ້າງຈະສູງ ຖ້າວ່າຕົງຕາມເທັກນິກ ຕົງຕາມເງື່ອນໄຂທີ່ເຮົານັ້ນເຄີຍໄດ້ໃຊ້ມາ. ອໍເດີນີ້ເຮົາຈະບໍ່ທັນອອກເດີ້ ຈະບໍ່ທັນອອກອີກເນາະ ເພາະຫຍັງ? ຄືໃນຈຸດນີ້ ມັນຍັງມີການຈົ່ງຊ່ອງວ່າງຢູ່ ມີການຈົ່ງຊ່ອງວ່າງລະຫວ່າງ ຈຸດນີ້ກັບຄືນມາຫາຈຸດກົດດັນລາຄາ ຫຼື ຈຸດທີ່ມັນມີແຮງຂາຍຜັກດັນລາຄາລົງມາໃນກ່ອນໜ້ານີ້ ມັນຍັງຈົ່ງຊ່ອງວ່າງຢູ່ ເຈົ້າບໍ່ທັນອອກ ລໍໃຫ້ມັນຂຶ້ນມາໃກ້ໂຊນນີ້ນີ້ ໂອເຄ ຕາມຂາຍງາມໆເລີຍລະ. ມາ ດຽວມາເບິ່ງກັນເນາະ ວ່າໃນຈຸດນີ້ກຣາຟມັນຈະຜັກດັນຂຶ້ນມາໃກ້ໃນໂຊນນີ້ໄດ້ບໍ່? ຖ້າວ່າໃກ້ໃນໂຊນນີ້ ແນ່ນອນຂ້ອຍຈະຕາມຂາຍເລີຍ. ດຽວມາເບິ່ງກັນເນາະ ຖ້າວ່າພຶດຕິກຳຂອງຕະຫຼາດໃນຊ່ວງທ້າຍວ່າມັນເກີດແບບໃດ. ໂອເຄ ໃນເມື່ອມັນຂຶ້ນມາຕາມໂຊນເກົ່າຈຸດນີ້ປຶບ ສິ່ງທີ່ເຮົາຈະເຮັດກໍຄືຂ້ອຍຈະກົດເຊລ ກົດເຊລ ຫຼືວ່າຂາຍນັ້ນເອງ ຈະໄປຢູ່ທີ່ 20 ດອນ ຈະໄປຢູ່ທີ່ 20 ດອນ. ດຽວມາເບິ່ງເນາະວ່າຈຸດນີ້ມັນຍັງສາມາດທີ່ຈະຜັກດັນລາຄາລົງມາໃຫ້ເຮົາໄດ້ອີກບໍ່ ໃນຈຸດນີ້. ເພາະຫຍັງ? ຄືໃນໂຊນນີ້ຄືລົງມາສາມເທື່ອແລ້ວ ເຫັນບໍ່? ຈຸດນີ້ ໜຶ່ງ ສອງ ສາມ ນະ. ສະນັ້ນເນາະ ໃນປັດຈຸບັນ ໃນເມື່ອມັນຂຶ້ນມາໃກ້ກັບໂຊນທີ່ມັນມີແຮງຂາຍຜັກດັນລາຄາລົງມາ ກົດດັນລາຄາລົງມາໃນຈຸດນີ້ ມີໂອກາດທີ່ມັນຈະຖືກແຮງຂາຍນັ້ນຜັກດັນລົງມາອີກນະເນາະ. ກໍເລີຍວ່າເປັນຈັງຫວະທີ່ຂ້ອຍນັ້ນກົດຂາຍລົງມາ. ໂອເຄ ກໍຖືວ່າວິນໄປ ວິນໄປອີກຮອບໜຶ່ງເນາະ. ເຮົາອອກໄປແລ້ວກໍຄືສອງອໍເດີແມ່ນບໍ່? ກໍວິນມາສອງ. ຄືຖ້າຫາກວ່າມັນພະຍາຍາມຈະຫຼຸດຂຶ້ນໄປແບບນີ້ ຈຸດທີ່ເຮົາຈະລໍເຊລອີກຈຸດໜຶ່ງກໍຄືຢູ່ໃນຖານຕົວນີ້ເນາະ. ເຊິ່ງມັນຫຼຸດຈຸດນີ້ຂຶ້ນມາແລ້ວ ເຮົາຈະລໍເຊລໃນຖານຕົວນີ້. ເຊິ່ງອໍເດີນີ້ແນ່ນອນກໍເຊັ່ນເກົ່າເຊັ່ນເຄີຍເນາະ ຂ້ອຍຈະບໍ່ອອກອໍເດີ ຂ້ອຍຈະບໍ່ອອກອໍເດີ ເພາະຫຍັງ? ຄືໃນຈຸດນີ້ ເຫັນຢູ່ວ່າມັນທະລຸຂຶ້ນໄປ ມັນທະລຸຂຶ້ນໄປໃນຈຸດນີ້ ແຕ່ມັນມີໂອກາດທີ່ຈະທະລຸຂຶ້ນໄປເປັນການທະລຸຫຼອກແລ້ວກັບລົງມາກໍເປັນໄດ້. ໃນທີ່ນີ້ເນາະ ມັນຍັງບໍ່ຊັດເຈນ ມັນຍັງບໍ່ຊັດເຈນ ກໍເລີຍວ່າບໍ່ທັນອອກອໍເດີ. ຄືທີ່ຂ້ອຍເວົ້າໄປ ໃນການອອກອໍເດີຂອງຂ້ອຍເນີ້ຍ ມັນຈະຕ້ອງຊັດເຈນ ມັນຈະຕ້ອງແບບຕົງຕາມເງື່ອນໄຂທີ່ເຮົານັ້ນວາງແຜນໄວ້ລ່ວງໜ້າກ່ອນແລ້ວ ເຮົາຈຶ່ງຄ່ອຍອອກອໍເດີ. ເຫັນບໍ່? ມັນທະລຸຂຶ້ນໄປແລ້ວ ມັນມີໂອກາດທີ່ຈະເປັນການທະລຸຫຼອກແລ້ວກັບລົງມາອີກກໍເປັນໄດ້ ເຫັນບໍ່? ສະນັ້ນໃນຈຸດນີ້ກໍເລີຍວ່າບໍ່ໄດ້ອອກອໍເດີໄປ. ດຽວເຮົາມາເບິ່ງ ດຽວເຮົາມາເບິ່ງກັນ ຖ້າວ່າມັນທະລຸຂຶ້ນໄປແບບນີ້ແລ້ວເນາະ ແນວຈຸດໜຶ່ງທີ່ຂ້ອຍຈະລໍບາຍກໍຄືໃນໂຊນນີ້ ໃນໂຊນນີ້ອາດຈະລົງມາບໍ່ຮອດລະ ເຮົາຈະປ່ຽນ ເຮົາຈະປ່ຽນ ເຮົາຈະລໍບາຍນີ້ກໍຄື ຕົວນີ້ຈະລົບອອກເລີຍ ລໍບາຍກໍຄືໃນໂຊນນີ້ເນາະ ໃນໂຊນນີ້ ໃນໂຊນນີ້ ຖ້າວ່າກຣາຟມັນລົງມາຮອດໂຊນນີ້ປຶບ ແນ່ນອນຂ້ອຍຈະຕາມບາຍເລີຍ. ຖ້າວ່າກຣາຟມັນລົງມາຮອດ ຖ້າວ່າລົງມາບໍ່ຮອດ ລໍໃຫ້ກຣາຟມັນເຄື່ອນທີ່ຂຶ້ນໄປ ເຄື່ອນທີ່ຂຶ້ນໄປຕາມຈຸດນີ້ ໃກ້ຈຸດນີ້ປຶບ ຂ້ອຍຈະເຊລລົງມາ. ນີ້ຄືແຜນການໃນການອອກອໍເດີ. ໃນລະຫວ່າງນີ້ເຮົາຕ້ອງເບິ່ງພຶດຕິກຳຂອງຕະຫຼາດອີກເນາະ ວ່າມັນຈະໄປໄດ້ຮອດໃສ. ຖ້າວ່າມັນຫຼິ້ນໃນຈຸດນີ້ ເຮົາກໍມີໂອກາດທີ່ຈະກົດເຊລໄດ້ໃນຈຸດເກົ່ານີ້ອີກໄດ້ ໃນຈຸດເກົ່ານີ້. ມາ ດຽວເບິ່ງເນາະ ຖ້າວ່າມັນໄປໃສບໍ່ໄດ້ ມັນຂຶ້ນມາຫຼິ້ນໃນຈຸດນີ້ ເຮົາກໍມີໂອກາດທີ່ຈະເຊລໃນຈຸດນີ້ໄດ້ອີກເທື່ອໜຶ່ງໄດ້. ມາ ປັບເງິນເລີຍ ເຮົາດຽວນີ້ຈະໄປທີ່ 20 ດອນຄືເກົ່າ ຈະໄປທີ່ 20 ດອນຄືເກົ່າ. ຖ້າວ່າມັນຍັງຫຼິ້ນໃນຈຸດນີ້ ຍັງຫຼິ້ນໄຊເວໃນຈຸດນີ້ ໂອເຄ ອໍເດີນີ້ຕຸ້ຍຈະກົດເຊລໃນຈຸດເກົ່າອີກເນາະ. ໂອເຄ ເຊລລົງມາ. ອໍເດີນີ້ເຮົາຈະເຊລລົງມາ. ດຽວເບິ່ງເນາະວ່າໃນຈຸດນີ້ ມັນຈະຫຼິ້ນແລ້ວໄຊເວ ມັນຈະເຄື່ອນທີ່ລົງມາຕໍ່ໄດ້ບໍ່? ເພາະມັນພະຍາຍາມຈະຂຶ້ນໄປຫຼາຍເທື່ອແລ້ວເນາະ. ໃນຈຸດນີ້ມັນພະຍາຍາມຈະຂຶ້ນໄປຫຼາຍເທື່ອ ແຕ່ວ່າມັນຍັງຂຶ້ນໄປບໍ່ໄດ້ ກໍເລີຍວ່າ ອໍເດີນີ້ຂ້ອຍກໍເລີຍວ່າລອງມາເຊລໃນຈຸດເກົ່າລອງເບິ່ງ ໃນຈຸດນີ້. ດຽວເບິ່ງເນາະວ່າມັນຈະລົງມາໄດ້ບໍ່? ເອົາ ວ່າຈັ່ງໃດ? ໄດ້ບໍ່? ໂອເຄ ຖືວ່າຈຸດນີ້ມັນຜ່ານຂຶ້ນໄປແລ້ວ ຈຸດນີ້ມັນຜ່ານຂຶ້ນໄປແລ້ວ. ມາ ຖ້າຫາກວ່າມັນຜ່ານຂຶ້ນໄປແລ້ວເນາະ ເອົາ ຊິກັບລົງມາອີກບໍ່? ໂອເຄ ມາ ດຽວມາເບິ່ງເນາະ ກີ້ນີ້ເຮົາໄປທີ່ 20 ເຮົາພາດແລ້ວແມ່ນບໍ່? ໄປທີ່ 20 ເຮົາພາດ. ຈຸດນີ້ດຽວຈະລໍເດີ ດຽວເຮົາຈະລໍໃຫ້ມັນຕົງກັບເງື່ອນໄຂຂອງເຮົາກ່ອນ ລໍໃນຈຸດເຂົ້າຊື້ເຂົ້າຂາຍທີ່ມັນຊັດເຈນກ່ອນເນາະ. ຈຸດນີ້ດຽວຈະຂໍຜ່ານ. ໂອເຄເນາະ ໃນໂຊນນີ້ຖືວ່າມັນຂຶ້ນບໍ່ໄດ້ລະ ຂ້ອຍຈະກົດເຊລອີກເທື່ອໜຶ່ງເນາະ. ມາ ເຮົາຈະເຊລໃນຈຸດເກົ່າຈຸດນີ້ອີກເທື່ອໜຶ່ງ ເຫັນບໍ່? ໃນຈຸດນີ້ເນາະ. ເຊິ່ງໃນໂຊນນີ້ເນີ້ຍ ຕຸ້ຍເບິ່ງວ່າມັນມີການທີ່ແບບຫຼິ້ນໄຊເວຂຶ້ນລົງຂຶ້ນລົງຕາມກອບເນີ້ຍ ແລະ ໃນໂຊນນີ້ມີໂອກາດທີ່ຈະຜັກດັນລາຄາລົງມາຕໍ່ໄດ້ຢູ່ນະ. ເຮົາຫຼິ້ນເຊລອີກເທື່ອໜຶ່ງ ໃນຈຸດນີ້ພຸ້ນເນາະ. ດຽວເຮົາມາເບິ່ງນຳກັນວ່າມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ໂອເຄ ສວຍ ນີ້ ເຫັນບໍ່? ກໍຖືວ່າເປັນໄປຕາມທີ່ເຮົານັ້ນຄາດການໄວ້ເນາະ. ຄືມັນພະຍາຍາມຈະຂຶ້ນໄປແລ້ວເນາະ ແຕ່ວ່າຂຶ້ນໄປບໍ່ໄດ້ເທື່ອ ຂຶ້ນໄປແລ້ວລົງ ຂຶ້ນໄປແລ້ວລົງໃນໂຊນນີ້ເນາະ. ເຫັນບໍ່? ໃນຈຸດນີ້ແມ່ນຢູ່ ມັນມີການທະລຸຂຶ້ນໄປ ແຕ່ມັນກໍຍັງບໍ່ຊັດເຈນ. ໃນຈຸດນີ້ທະລຸຂຶ້ນໄປລັງເລຊື່ ຂຶ້ນລົງ ຂຶ້ນລົງຕາມກອບຂອງມັນ. ສະນັ້ນເນາະ ໃນຈຸດນີ້ຂ້ອຍກໍເລີຍວ່າລໍຈັງຫວະໃນການກົດເຊລອີກເທື່ອໜຶ່ງ. ຄືເຮົາໄປທັງເບິດຢູ່ສີ່ໄມ້ແມ່ນບໍ່? ເຮົາວິນມາສາມໄມ້ ເຮົາພາດຢູ່ໜຶ່ງໄມ້ນະ ກໍຖືວ່າເປັນອັດຕາຊະນະທີ່ສູງ. ສະນັ້ນເນາະ ໃນການເທຣດນີ້ ເຮົາກໍຕ້ອງໄດ້ມີການລໍຈັງຫວະໃນການເຂົ້າອໍເດີທີ່ມັນຊັດເຈນ ໃນການນຳໃຊ້ແນວຮັບແນວຕ້ານເຂົ້າມາຊ່ວຍໃນການວິເຄາະກຣາຟນີ້ ເຮົາຕ້ອງໄດ້ລໍຈັງຫວະເຂົາເນາະ. ສະນັ້ນເນາະ ໃຜທີ່ເບິ່ງຄລິບນີ້ຈົບ ກໍລອງເອົາໄປປັບໃຊ້ລອງເບິ່ງເນາະ ສຳລັບວິທີການເທຣດຕາມແນວຮັບແນວຕ້ານ ຫຼືວ່າຈຸດກັບໂຕຂອງມັນນະ ເຊິ່ງຕຸ້ຍກໍໄດ້ມີການອະທິບາຍການສາທິດໃນການເຂົ້າອໍເດີໃຫ້ທຸກຄົນນັ້ນໄດ້ເຫັນຊັດເຈນ. ຖ້າຫາກວ່າຈຸດທີ່ເຊລເນາະ ລໍເຊລນີ້ ຄືຂ້ອຍບອກເລີຍວ່າຂ້ອຍຈະມາລໍເຊລຢູ່ໃນຈຸດນີ້ ຖ້າຫາກວ່າມັນທະລຸຂຶ້ນໄປຈຸດນີ້ໄດ້ຊັດເຈນ, ແຕ່ວ່າໃນຈຸດນີ້ມັນຂຶ້ນໄປແລ້ວ ໃນບໍລິເວນນີ້ຂຶ້ນໄປລົງ ຂຶ້ນໄປແລ້ວລົງ ຂຶ້ນໄປແລ້ວລົງ. ສະນັ້ນຂ້ອຍກໍເລີຍວ່າມາເຊລໃນຈຸດນີ້ອີກເທື່ອໜຶ່ງ. ໄມ້ນີ້ເນາະ ເຮົາມາເຊລແລ້ວມັນພາດ ເຮົາກໍມາລໍຈັງຫວະ ແລ້ວມາເຊລໃນໄມ້ນີ້ ກໍຖືວ່າກັບມາມີກຳໄລ ເຫັນບໍ່? ໄດ້ມາທີ່ 56 ດອນນະ ຈາກຕົ້ນທຶນ 300 ກໍຖືວ່າໄດ້ກຳໄລມາ 56 ດອນ ໂດຍການເທຣດໃຊ້ຖານແນວຮັບແນວຕ້ານ ໃນການວິເຄາະກຣາຟ ໃນການເຂົ້າອໍເດີເຮົາເນາະ. ສຳລັບໃຜທີ່ເບິ່ງມາຈົບ ມາຮອດຈຸດນີ້ເນາະ ກໍຫວັງວ່າອາດຈະໄດ້ຄວາມຮູ້ເລັກໆນ້ອຍໆ ທີ່ຕຸ້ຍນັ້ນໄດ້ມາແຊ ໄດ້ມາແບ່ງປັນໃຫ້ກັບທຸກຄົນໄປເນາະ. ແລະກະສຸດທ້າຍນີ້ຢ່າລືມເນາະ ຢ່າລືມຝາກພວກນັ້ນກົດຕິດຕາມຊ່ອງຢູທູບຂອງຕຸ້ຍແດ່ເນາະ ເພື່ອເປັນກຳລັງໃຈໃຫ້ຕຸ້ຍນັ້ນເຮັດຄລິບຕໍ່ໄປ ໃນການມາແຊ ໃນການມາແບ່ງປັນຄວາມຮູ້ໃຫ້ກັບທຸກຄົນໄປ ໃນເລື່ອງຂອງການເທຣດ ຫາຈຸດເຂົ້າອໍເດີໃນການທຳກຳໄລຈາກການເທຣດເຮົາເນາະ ໃນການເທຣດໄບນາຣີອອບຊັນນີ້. ແລະສຸດທ້າຍໃນການເທຣດເຮົາເນາະ ລ້ວນແລ້ວແຕ່ມີຄວາມສ່ຽງ. ສະນັ້ນ ຖ້າທຸກຄົນຢາກຈະເຂົ້າມາເທຣດ ເຂົ້າມາເກັງກຳໄລໃນຕະຫຼາດນີ້ ທຸກຄົນກໍຕ້ອງມີຄວາມຮູ້ ທຸກຄົນກໍຕ້ອງສຶກສາໃຫ້ລະອຽດເຮົາເນາະ. ສຳລັບຄລິບນີ້ ບາຍບາຍເດີ້.